ໂອເຄ ຄລິບນີ້ຈະມາສອນວິທີການຕໍ່ພາສີຢູທູບເນາະ ຫຼືວ່າອັບເດດຂໍ້ມູນພາສີຢູທູບ. ກໍລະນີທີ່ຂໍ້ມູນພາສີຂອງເຮົາໃກ້ຊິເບິດອາຍຸເນາະ ທາງຢູທູບ ຫຼືວ່າທາງກູເກີນ ເຂົາເຈົ້າຊິແຈ້ງເຕືອນມາທາງຈີເມວຂອງເຮົາເນາະວ່າ ຂໍ້ມູນພາສີຂອງເຮົາໃກ້ຊິເບິດອາຍຸແລ້ວ ປະມານນີ້ເນາະ ເຮົາຈຳເປັນຕ້ອງໄດ້ອັບເດດ ຫຼືວ່າຕໍ່ອາຍຸ. ສຳລັບທ່ານໃດທີ່ຂຶ້ນແບບນີ້ ກໍສາມາດທີ່ຈະອັບເດດຂໍ້ມູນພາສີບ່ອນນີ້ໄດ້ເນາະ ຫຼືວ່າກໍລະນີທີ່ທ່ານໃດຈະກອບຂໍ້ມູນພາສີເລີ່ມຕົ້ນເນາະ ຫຼືວ່າບໍ່ເຄີຍສົ່ງຂໍ້ມູນພາສີມາກ່ອນ ກໍສາມາດທີ່ຈະຕັ້ງຄ່າພາສີໄດ້ເຊັ່ນກັນເນາະ ເພາະວ່າຫຼັກການໃນການສົ່ງຂໍ້ມູນພາສີ ຫຼືວ່າກອບຟອມພາສີແມ່ນໃຊ້ຫຼັກການດຽວກັນ. ຫຼັງຈາກທີ່ທຸກຄົນຄລິກເຂົ້າມາ ມັນກໍຈະແຈ້ງເຕືອນປະມານນີ້. ເຮົາກໍກົດສົ່ງແບບຟອມໃໝ່ ກໍຄືເຮົາຈະອັບເດດເນາະ ອັບເດດແບບຟອມໃໝ່. ອັນນີ້ກໍລະນີທີ່ແບບຟອມຂອງເຮົາໃກ້ຊິເບິດອາຍຸເນາະ ຫຼືສຳລັບທ່ານໃດທີ່ຈະຕັ້ງຄ່າໃໝ່ ມັນກໍຈະຂຶ້ນຄຳວ່າກອບແບບຟອມພາສີໃໝ່ ປະມານນັ້ນເນາະ. ທີ່ເຫຼືອແມ່ນໃຊ້ຫຼັກການໃນການກອບຂໍ້ມູນດຽວກັນເລີຍ. ຫຼັງຈາກນັ້ນແມ່ນໃຫ້ທຸກຄົນເລີ່ມຕົ້ນໄດ້ເລີຍເນາະ. ອັນນີ້ຈະເປັນເງື່ອນໄຂຂອງເຂົາເຈົ້າວ່າຕ້ອງໃຊ້ເວລາປະມານ 15 ຫາ 20 ນາທີເນາະ. ເລີ່ມກອບແບບຟອມ. ໂອເຄ ຈາກນັ້ນມັນຈະໃຫ້ເຮົາເຂົ້າສູ່ລະບົບເນາະ ໃຫ້ທຸກຄົນໃສ່ລະຫັດຜ່ານຈີເມວເນາະ ແລ້ວກໍກົດເຂົ້າສູ່ລະບົບໄດ້ເລີຍ. ຕໍ່ມາໃນໜ້ານີ້ແມ່ນໃຫ້ທຸກຄົນໃສ່ເປັນບຸກຄົນທຳມະດາເນາະ ເລືອກເປັນບຸກຄົນທຳມະດາ ແລ້ວກົດຖັດໄປ. ຫົວຂໍ້ຕໍ່ໄປກໍຈະເປັນ ເຮົາເປັນພົນລະເມືອງສະຫະລັດຫຼືບໍ່ເນາະ ເຮົາກໍກົດເປັນໄມ່ ແລ້ວກົດຖັດໄປ. ຫົວຂໍ້ຕໍ່ມາແມ່ນເຮົາເລືອກເປັນໂຕທີໜຶ່ງເນາະ W-8BEN ນີ້. ເລີ່ມກອກຟອມພາສີບາດນີ້. ຂໍ້ມູນປະຈຳຕົວຜູ້ເສຍພາສີເນາະ ກໍໃຫ້ທຸກຄົນໃສ່ຊື່ນາມສະກຸນຂອງຕົວເອງເນາະ ຕ້ອງໄດ້ໃສ່ໃຫ້ມັນຖືກເດ້ເນາະ. ຫຼັງຈາກທີ່ໃສ່ຊື່ນາມສະກຸນແລ້ວ ຕໍ່ມາກໍໃສ່ ເລືອກປະເທດເນາະ ກໍເລືອກເປັນປະເທດລາວ. ຫົວຂໍ້ນີ້ແມ່ນໃຫ້ທຸກຄົນຖັດໄປໄດ້ເລີຍເນາະ ບໍ່ໃສ່ກໍໄດ້. ຕໍ່ມາຂໍ້ທີສອງແມ່ນຈະເປັນທີ່ຢູ່ເນາະ ທີ່ຢູ່ເຮົາກໍເລືອກເປັນປະເທດລາວ ແລ້ວກໍໃສ່ບ້ານເມືອງແຂວງເປັນພາສາອັງກິດເນາະ. ຈາກນັ້ນລະຫັດໄປສະນີເນາະ ກໍທ່ານໃດທີ່ບໍ່ຮູ້ກໍສາມາດທີ່ຈະຄົ້ນຫາຢູ່ໃນກູເກີນໄດ້ ກໍຈະເປັນລະຫັດໄປສະນີລາວ 2025 ເນາະ. ຈາກນັ້ນກໍຄລິກເຂົ້າໄປໃນເວັບຕົວນີ້ເນາະ ແລ້ວມັນຈະມີລະຫັດໄປສະນີຂອງແຕ່ລະແຂວງ ແຕ່ລະເມືອງ ແຕ່ລະເຂດຢູ່ນີ້. ຕົວຢ່າງເມືອງໄຊເສດຖາເນາະ 01160 ເຮົາກໍກັອບປີ້ໄປໃສ່. ຫຼັງຈາກທີ່ໃສ່ລະຫັດໄປສະນີແລ້ວກໍໃສ່ເມືອງເນາະ ເມືອງເຮົາກໍໃສ່ເປັນເມືອງໄຊເສດຖາເນາະ ທ່ານໃດຢູ່ເມືອງໃດກໍໃສ່ເມືອງຂອງຕົວເອງ. ອັນນີ້ກໍແກ້ໄຂພາຍຫຼັງໄດ້ເນາະ ກໍບໍ່ໄດ້ເຖິງຂັ້ນວ່າສຳຄັນຫຍັງຂະໜາດນັ້ນເນາະ. ບ້ານເກີດເຮົາຢູ່ຕ່າງແຂວງ ກໍສາມາດໃສ່ທີ່ຢູ່ປັດຈຸບັນໄດ້ເນາະ ວ່າເຮົາມາຢູ່ອາໄສຢູ່ນະຄອນຫຼວງຈັ່ງຊີ້ ເຮົາກໍສາມາດໃສ່ທີ່ຢູ່ນະຄອນຫຼວງໄດ້ເລີຍ ແລ້ວກົດຖັດໄປ. ຂໍ້ທີສາມແມ່ນເຮົາເລືອກເປັນໄມ່ເນາະ ເຮົາບໍ່ມີສິດໃນການຫັກພາສີ. ເຮົາເລືອກຕົວນີ້ ກົດຖັດໄປ. ຕໍ່ມາກໍຈະເປັນຂໍ້ທີສີ່ເນາະ ຂໍ້ທີສີ່ເຮົາກໍເລືອກໂຕທີສອງເນາະ ໄມ່ ໄມ່ ແລ້ວກໍຍອມຮັບ ຍອມຮັບ ຈາກນັ້ນກົດຖັດໄປ. ຂໍ້ທີຫ້າແມ່ນເຮົາຈະເລືອກເປັນຮັບເອກະສານທາງອີເລັກໂທຣນິກເນາະ ແລ້ວກໍກົດຖັດໄປ. ຂໍ້ທີຫົກ ເຮົາກໍຢືນຢັນເນາະ ຢືນຢັນ ຫຼືວ່າຍອມຮັບເງື່ອນໄຂຢູ່ນີ້ ແລ້ວກໍກົດຖັດໄປຢູ່ລຸ່ມນີ້. ຂໍ້ທີເຈັດເນາະ ຂໍ້ທີເຈັດກໍຈະເປັນຍອມຮັບເນາະ ຍອມຮັບເງື່ອນໄຂທັງສອງຂໍ້ເນາະ ຂໍ້ທີໜຶ່ງ ຂໍ້ທີສອງ. ຈາກນັ້ນໃນຫົວຂໍ້ສຸດທ້າຍ ເຮົາເລືອກເປັນໃຊ່ເນາະ ເຮົາຄືຜູ້ຮັບຜົນປະໂຫຍດນະ ກໍຄືເຮົາເປັນຜູ້ຮັບເງິນວ່າຊັ້ນຊະເນາະ ກໍຈະປະມານນັ້ນ. ຫຼັງຈາກນັ້ນກົດສົ່ງຢູ່ລຸ່ມນີ້ ສົ່ງແບບຟອມພາສີຂອງເຮົາ. ໂອເຄເນາະ ໃນໜ້ານີ້ກະໃຫ້ທຸກຄົນອັບໂຫຼດເອກະສານເນາະ ທີ່ໃຊ້ໃນການປະກອບຟອມພາສີຂອງເຮົາເນາະ. ເຊິ່ງໃນມື້ນີ້ຂ້ອຍໃຊ້ເປັນ ເອກະສານພາສປອດເນາະ. ອາດຈະໃຊ້ເປັນໃບຂັບຂີ່ ຫຼື ບັດປະຈຳຕົວແບບນີ້ກໍໄດ້ເນາະ. ຫຼັງຈາກທີ່ອັບໂຫຼດເຂົ້າມາແລ້ວກໍກົດສົ່ງ. ໂອເຄ ຕອນນີ້ມັນກໍບອກວ່າຢູ່ລະຫວ່າງການກວດສອບເນາະ. ເຮົາໄດ້ສົ່ງແບບຟອມພາສີໄປເປັນທີ່ຮຽບຮ້ອຍແລ້ວເນາະ, ເຂົາເຈົ້າຈະກວດສອບ ແລ້ວກະຈະແຈ້ງເຕືອນມາໃຫ້ເຮົາທາງ Gmail ເນາະ ເມື່ອມັນອະນຸມັດແລ້ວ. ນີ້ກໍຈະເປັນວິທີການຕໍ່ເນາະ ຕໍ່ພາສີ ຫຼືວ່າອັບເດດຂໍ້ມູນພາສີ ກໍລະນີທີ່ພາສີຂອງເຮົາໝົດອາຍຸເນາະ ຫຼືວ່າສຳລັບທ່ານໃດທີ່ຍັງບໍ່ໄດ້ຕັ້ງຄ່າພາສີ ຫຼືວ່າບໍ່ເຄີຍສົ່ງພາສີມາກ່ອນ ກໍສາມາດທີ່ຈະເຮັດຕາມຄລິບນີ້ໄດ້ເນາະ ເພາະວ່າໃຊ້ຫຼັກການດຽວກັນໃນການປະກອບຟອມພາສີເນາະ. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະ ສະແດງຄວາມຄິດເຫັນ.